ໄປນະ. ສະບາຍດີນ້ອງນຽງ. ສະບາຍດີ. ສະບາຍດີອ້າຍ. ເອີຍ ເອົ້າ ເອົ້າ ຍັງໂສດ ໂສດຈັກເປີເຊັນທັງສາມຄົນ? ໂສດ 100% ໂສດ 100% ເລີຍ. 100% ສາວໂຕມເດ້? 100% ໂສດ 100 ຄືກັນ. ອັນນີ້ເດ້ ຈາກກະດິ່ງເດ້? 100% ມີແຕ່ໂສດ 100 ໂສດ 100. ແລ້ວນີ້ຜູ້ໃດອາຍຸຫຼາຍກວ່າໝູ່ໃນນີ້? ດຽວບໍ່ຈື່. ຮູ້ບໍ່? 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 ບໍ່ຮູ້. ບໍ່ຈື່ຮອດອາຍຸຕົວເອງເນາະ. ກະສະເລ່ຍຊິ ພີ່ນ້ອງເອີຍເນາະ ສະບາຍດີເດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທ ພີ່ນ້ອງເອີຍ. ມື້ນີ້ມາເບິ່ງ ຫຼືວ່າພາມາຮັບຊົມວິວໝູ່ບ້ານຊົນນະບົດ ພີ່ນ້ອງເອີຍ. ສາວໆເພິ່ນພາໄປເຮືອນສາວໂສດອີກພີ່ນ້ອງ. ທີມງານກຳລັງຂີ່ລົດໄປຢູ່. ອັນນີ້ເປັນວິວຂອງໝູ່ບ້ານຊົນນະບົດພີ່ນ້ອງ. ໝູ່ບ້ານສະລາງພີ່ນ້ອງເອີຍເນາະ. ໝູ່ບ້ານສະລາງພີ່ນ້ອງ. ອັນນີ້ເປັນວິວແບບງາມພີ່ນ້ອງ. ໃບຫຍ້າກັບກຳລັງປົ່ງເນາະພີ່ນ້ອງເນາະ. ຂຽວອຶ້ມທຸ່ມຢູ່ພີ່ນ້ອງ. ໄປຕິ ໄດ້ ຄືບໍ່ໄປ? ໄປບໍ່ໄດ້ບໍ່? ບໍ່ໄດ້. ໄປ ໄປ ໄປ. ໂອ້ ພີ່ນ້ອງເອີຍ ທີມງານກະລຸຍອີ່ຫຼີພີ່ນ້ອງເອີຍ. ເປັນບ້ານທີ່ເຮືອນຫ່າງໆກັນພີ່ນ້ອງເນາະ. ເຮືອນບໍ່ອັນນັ້ນ ເຮືອນບໍ່ຫຼາຍພີ່ນ້ອງເອີຍ. ໂອ້ ເຮືອນຫຼັງໃຫຍ່ພີ່ນ້ອງເອີຍ. ເປັນເຮືອນຂອງນ້ອງສາວນຽງພີ່ນ້ອງ. ຊິມາຫານ້ອງສາວນຽງພີ່ນ້ອງ. ໂອ້ ເຮືອນເພິ່ນໃຫຍ່ເດີພີ່ນ້ອງເອີຍ. ເຮືອນນ້ອງສາວນຽງ ສາວໂສດເນາະພີ່ນ້ອງ. ນ້ອງເພິ່ນໜ້າຮັກ ໜ້າຮັກພີ່ນ້ອງ. ຖ້າວ່າ FC ທ່ານໃດໄດ້ເບິ່ງຄລິບຂອງບ່າວຜູ້ໄທເນາະ ທີ່ບ່າວຜູ້ໄທປ່ອຍລົງຄລິບກ່ອນພີ່ນ້ອງເອີຍ. ນ້ອງເພິ່ນເປັນສາວທີ່ ໂອ້ ໜ້າຮັກພີ່ນ້ອງ. ໂອ້ ເຮືອນເພິ່ນຫຼັງໃຫຍ່ເດ້ພີ່ນ້ອງເອີຍ. ໂອ້ ໄປຢູ່ໃສກະມີແຕ່ຕົ້ມໜໍ່ໄມ້ພີ່ນ້ອງເອີຍ. ໜໍ່ໄມ້ຕົ້ມ. ໄປຢູ່ເຮືອນໃສກະມີແຕ່ເຂົາເຈົ້າຕົ້ມໜໍ່ໄມ້. ມັນກໍໃສ່ໃບນີ້ເນາະ. ເຈົ້າວ່າ ໃສ່ເພື່ອຫຍັງບໍ່? ເຂົາໃສ່ຫຍັງໃບນີ້ນະ? ເຂົາເຈົ້າຕັ້ງແຕ່ສຸດລານະ. ກໍ ຮອນດົງ. ອັນນີ້ເຮືອນຫຍັງ? ເຮືອນຄົວບໍ່? ເຮືອນຄົວບໍ່ນີ້ນະ? ນີ້ເພິ່ນ ໂອ້ ແຕ່ຫູກຫຼາຍເລີຍພີ່ນ້ອງເອີຍ. ເພິ່ນຕຳສິ້ນຕຳແພເນາະ. ບ້ານສວນອີກເທື່ອໜຶ່ງແດ່ ບ້ານສວນແດ່. ບ້ານສວນ. ໂອ້ ໄກນຳທາງ. ໂອ້ຍ ເຈົ້າຄືນົບງາມແທ້ເນາະ ອ້າຍບ່າວເອີຍ. ພີ່ນ້ອງເອີຍ ອອນດົງໄປນະ. ມຽງສາວນຽງໃຫ້ຂຶ້ນເທິງເຮືອນບໍ່? ອໍ ຊິນ້ອງຂຶ້ນກ່ອນຕິ ອ້າຍກໍບໍ່ກ້າຂຶ້ນລະ. ວ່າຊິຂຶ້ນ ຊິຂຶ້ນວ່າຊິຢູ່ນີ້ແຫຼະ. ພີ່ນ້ອງ ເຮືອນເພິ່ນບັກໃຫຍ່ໆ ພີ່ນ້ອງ ເຮືອນນ້ອງສາວ ນ້ອງສາວນຽງພີ່ນ້ອງ. ເຂົາຈະເຫັນເຂົາຕຳຫູກນີ້ນະ. ຜູ້ໃດຕຳຫູກນີ້ເນາະ? ແມ່ລາວບໍ່ ຫຼືວ່າສາວນຽງຕຳ? ສາວນຽງ. ສາວນຽງ. ໂອ້ ສິ້ນມຸກເດ້ນີ້ເນາະ. ສິ້ນມຸກຕິນີ້ນະ. ແມ່ນ ແມ່ນ. ສິ້ນຫຍັງບໍ່ໂກຍ? ສິ້ນຫຍັງ ທຳມະດາແຫຼະ. ສິ້ນຜູ້ຍິງນຸ່ງ. ສິ້ນຜູ້ຍິງນຸ່ງ. ສິ້ນມຸກ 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 ແຕ່ບໍ່ມີໄຂ່ມຸກ. ບໍ່ໂກຍກໍຫຼິ້ນມຸກ. ສິ້ນຫຍັງນີ້? ອັນນັ້ນບໍ່? ອັນນັ້ນສິ້ນຈົກບໍ່? ສິ້ນຈົກ. ແລ້ວເຂົາຈົກເອົາບໍ່ນ້ອງ? ຈົກ ຈົກອັນນີ້ ຈົກອັນນີ້ບໍ່ນ້ອງ? ເຂົາເວລາເຂົາຕຳນະ ເຂົາຕ້ອງຈົກເອົາເດ້ ແບບມັນ ເຂົາເກັບເອົາເນາະ. ເຮັດລວດລາຍບໍ່? ເຮັດລວດລາຍ. ສິ້ນຈົກ ເຂົາເອີ້ນວ່າສິ້ນຈົກນະພີ່ນ້ອງເນາະ. ເຮືອນຄົວພີ່ນ້ອງ. ເຂົາຢູ່ເຮືອນຄົວເພິ່ນ. ໂອ້ ມືດແລ້ວພີ່ນ້ອງເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ໄປນະ. ສະບາຍດີນ້ອງນຽງ. ສະບາຍດີ. ສະບາຍດີອ້າຍ. ເອີຍ ເອົ້າ ເອົ້າ ຊິຄືວ່າຖ່າຍຂ້ອຍຊະດອກ. ໂອ້ຍ ໂອ້ຍ ຜູ້ສາວນົບຍັງງາມ. ຕົກລົງວ່າຂ້ອຍຊິຖ່າຍທີມງານ ຫຼືຂ້ອຍຖ່າຍຜູ້ສາວດຽວນີ້ວະ? ໄປ ຂຶ້ນ ຂຶ້ນ. ໂອ້ ມຸກໃສ່ກັນອີກ ທີມງານກັນເດ້ເນາະ. ໃສ່ວ່າຊິ ໂອ້ຍ ເພິ່ນໃຫ້ຂຶ້ນຢູ່ເທິງເຮືອນໃຫຍ່ພຸ້ນເດ້ພີ່ນ້ອງເອີຍ. ໂອ້ ນີ້ກໍໄດ້. ຢູ່ຊານນີ້ນະ. ໄມ່ ແອມ ອັນ ແອມນຽງໄໝ? ຊະນະໃຫຍ່ຕະດົງນະ. ຊະນະ ຊະນະໃຫຍ່. ເບິ່ນເຊີງ ເບິ່ນເຊີງນະ. ຕະດັງ ໂອເຄ. ພີ່ນ້ອງເອີຍ ຂໍອະນຸຍາດຂຶ້ນເດີພີ່ນ້ອງ. ປ້າ ເຮືອນເພິ່ນເນາະພີ່ນ້ອງ ງາມໆ ພີ່ນ້ອງເອີຍ. ໂອ້ ພີ່ນ້ອງ ບໍ່ແມ່ນທຳມະດາເນາະ ເຮືອນນ້ອງສາວນຽງ ເຮືອນໃຫຍ່ເດ້ພີ່ນ້ອງ. ປາດໂທ້ ເຮືອນໃຫຍ່ພີ່ນ້ອງ ເຮືອນງາມອີກພີ່ນ້ອງເອີຍ. ເຮືອນໃຫຍ່ເດ້ພີ່ນ້ອງ ເປັນເຮືອນຢູ່ໃນເຂດຊົນນະບົດທີ່ບ່າວຜູ້ໄທເຄີຍໄປ ທີ່ໄດ້ເຫັນເຮືອນໃຫຍ່ແບບນີ້ເນາະ ແລ້ວກໍງາມອີກ ເພິ່ນເຮັດລີລາຂຶ້ນມາເນາະ. ໂອ້ ນ້ອງໆເພິ່ນນັ່ງຢູ່ໃນ ໂອ້ ພີ່ນ້ອງ ສຸດຍອດບໍ່? ສຸດຍອດ ຍອດມະພ້າວເລີຍ. ເອີຍ ສູງສຸດ. ສາມຄົນກໍງາມຄົນລະແບບເນາະ ບ່າວໄທເນາະ. ແມ່ນ ຖ້າ FC ໄດ້ມາເຫັນຕົວຈິງນີ້ ປ້າ ພີ່ນ້ອງ ບອກເລີຍວ່າກັບບ້ານບໍ່ໄດ້ເລີຍພີ່ນ້ອງ. ເປັນແນວໃດ ທາງຍາກ? ຕິດໃຈພີ່ນ້ອງເອີຍ ຕິດໃຈສາວໆຢູ່ໃນເຂດຊົນນະບົດນີ້ນະ. ບ່າວກ້ວຍນີ້ກໍຈົນບໍ່ໄດ້ເມືອປະມານສອງມື້ສາມມື້ແລ້ວພີ່ນ້ອງເອີຍ ເພິ່ນກໍຢູ່ຕິດຢູ່ເມືອງນອງແລ້ວພີ່ນ້ອງ. ຕິດໃຈຊາວເມືອງນອງເລີຍ ເພິ່ນມາເມືອງນອງຕະຫຼອດ. ບໍ່ ພີ່ນ້ອງເອີຍ ພີ່ນ້ອງ ຖ້າວ່າມີ FC ເພິ່ນຢາກມາຫຼິ້ນນຳຊຸມນ້ອງ ມາຫຼິ້ນມາທ່ຽວຊື່ໄດ້ບໍ່? ເພິ່ນຢາກມາຫຼິ້ນ ເພິ່ນຢາກມາຫຼິ້ນນຳຊຸມນ້ອງນີ້ໄດ້ບໍ່? ໄດ້. ຕ້ອນຮັບຢູ່ເນາະ. ຊິເອົາຫຍັງໃຫ້ ອັນ ເຮັດສູ່ເພິ່ນກິນ? ໄປຫາໜໍ່ໄມ້ບໍ່? ຫາໜໍ່ໄມ້ ໜໍ່ໄມ້ແຫຼະ ໜໍ່ໄມ້ຄືອາຫານຫຼັກເດ້. ໜໍ່ໄມ້ຫຼາຍເນາະ. ໜໍ່ໄມ້ຈັກຊິຫາຫຍັງໃນເຂດນີ້ ພີ່ນ້ອງເອີຍ. ເຂົາເຈົ້າກໍກິນເປັນອາຫານຫຼັກຕະຫຼອດໆເດ້. ກິນແບບບໍ່ເບື່ອເນາະ ກິນຍາມໃດກໍໄດ້ເນາະ ໜໍ່ໄມ້ເນາະ. ເມື່ອຄືນນີ້ມີຜູ້ບ່າວມາຫຼິ້ນນຳບໍ່ ນ້ອງສາວນຽງ? ບໍ່ມີ. ປົກກະຕິແຕ່ລະມື້ມີຜູ້ບ່າວມາລົມຢູ່ບໍ່? ບໍ່ມີ. ບໍ່ມີເລີຍ. ອ້າວ ເຂົາໄປໃສເບິດຊັ້ນຜູ້ບ່າວນະ? ເຂົາບໍ່ມາວ່າ ເສັ້ນທາງຍາກບໍ່? ບໍ່ ທາງນີ້ຜູ້ບ່າວທາງໃດເຂົາມາ ບ້ານໃດມາສ່ວນຫຼາຍ? ບ້ານຫຍັງ? ບ້ານຫຍັງເຂົາມາ? ພຸ້ນບໍ່ມີບໍ່? ພຸ້ນບໍ່ມີກໍມີບໍ່ ເຂົາມາທາງນີ້? ພຸ້ນຕົງ. ພຸ້ນຕົງ. ອໍ ຕົກຄົນລະສົນເລີຍ. ສິງທະນີ ສິງທະນີກໍມີອີກ. ມາໄກເນາະ. ແຖວສະຫວ່າງ. ບໍ່ ຕົກເອົາສິງສະເລ ສິງສະແໜພຸ້ນ. ຜູ້ບ່າວຫວຽດໄດ້ທາງນັ້ນແຫຼະ ສອດຫວຽດ. ຫຼໍ່ບໍ່ ຜູ້ບ່າວທາງນັ້ນ? ຫຼໍ່ບໍ່? ຂາວໆເນາະ. ຄ້າຍໆລູກຫວຽດເນາະ. ສະແດງວ່າຜູ້ບ່າວເຂົາມາຫຼິ້ນໄກເນາະ ເຂົາແບບຢາກໄດ້ເມຍແບບຢູ່ໄກໆບໍ່ຈັກເນາະ. ສົງໄສຢູ່. ຄືມາໄກອີ່ຫຼີວະ. ຊຸນ້ອງກໍມັກເຂົາຢູ່ບໍ່? ຕິດໃຈເຂົາຢູ່ບໍ່ ຜູ້ບ່າວ? ແຕ່ເຂົາບໍ່ໄດ້ມັກ. ໂອ້ ແມ່ນບໍ່? ລັກສະນະຊຸມນ້ອງມັກເຂົາຢູ່ ແຕ່ເຂົາບໍ່ມັກຊຸມນ້ອງຈັ່ງຊີ້ເນາະ. ແມ່ນໆ. ງາມປານນີ້ເຂົາຍັງບໍ່ມັກເນາະ. ເຂົາມາປະມານຈັກຄົນ ປະມານແຕ່ລະເທື່ອສູງສຸດຫຼາຍຈັກຄົນ? ຮອດບໍ່ ຫ້າຄົນ? ຮອດ. ຮອດ ຄົນດຽວ. ຫ້າຄົນ. ປາດໂທ້ ຫ້າຄົນ ແຕ່ສະແດງວ່າຊຸນ້ອງກໍຕ້ອງໄດ້ເລືອກແຫຼະເນາະ ເລືອກ ໂອ້ ຜູ້ນີ້ແຫຼະຫຼໍ່ໆ ອີດມານະ ອັນນີ້ເອີຍ ແມ່ນບໍ່? ຄິດບໍ່ໃນໃຈ ເຄີຍຄິດບໍ່? ເຄີຍບໍ່? ເຄີຍ. ນັ້ນ ພີ່ນ້ອງເອີຍ ເລັງໄວ້ ເຮີມ ເຮີມໄວ້ ມານະ ອໍໆເລີຍ. ບໍ່ ສ່ວນຫຼາຍເຂົາລົມເບິດສາມຄົນເລີຍບໍ່ ຫຼືວ່າເຂົາລົມແຕ່ຜູ້ເຂົາມັກ ໃຜຜູ້ເຂົາລົມນະ? ລົມເບິດເລີຍ. ບໍ່ຕ້ອງຄິດວ່າສຽງຫຍັງເດີ ອືໆອາໆ. ບໍ່ແມ່ນສຽງຕົດເດີ ສຽງຈານໄກ່ຕົດ. ສຽງຈານໄກ່ເດີ. ບ່າວໄກ່ເພິ່ນຕົດອັນທາງປາກພີ່ນ້ອງ ໂບດໂບດຕະຫຼອດພີ່ນ້ອງ ເພິ່ນສະເອະພີ່ນ້ອງເອີຍ. ສາວໂຕມນະ ກິນນ້ຳກໍບໍ່ ໄດ້ຈິລໍຫຼາຍບໍ່ທຸກຄົນມື້ນັ້ນ ແມ່ນບໍ່? ເຈົ້າລະວະເນາະ ແມ່ນບໍ່? ແມ່ນຫຼືວ່າບໍ່ແມ່ນ? ເອີ ຢູ່ນະ. ຫຼາຍບໍ່ນ້ອງ ໄດ້ຫຼາຍບໍ່? ໄດ້ຫຼາຍບໍ່? ສະອືຍບໍ່? ໂອ້ ຄືບໍ່ຈົ່ງໄວ້ໃຫ້ແດ່. ບໍ່ໄດ້ຂາຍບໍ່? ນ້ອງບໍ່ໄດ້ຂາຍບໍ່? ຕະບຸນເຈະບໍ່? ເອີ ຕະບຸນເຈະບໍ່? ເຈາະຈ້າ ເຈາະຈ້າເບີມ ໄປຫາກິນ. ເອີ ເຈາະຈ້າເບີມ. ມັນຍັງເບີມ. ຫາກິນເອງ ຫາກິນເອງ ກິນເອງ. ບໍ່ໄດ້ຂາຍ ຫາ ບໍ່ໄດ້ຫາຂາຍເນາະ. ຫາຂາຍ ຫາກິນເອງ. ເຈາະຈ້າເບີມ ຈ້າເບີມ. ຍິ້ມງາມໆ ເປັນໂອ້ຍ ຍົວະໃຫ້ນ້ອງສາວ ສາວນຽງຍິ້ມພີ່ນ້ອງ. ໂອ້ ນ້ອງໆກໍມີຊ່ອງທາງຕິດຕໍ່ເນາະ ບ່າວໄທເນາະ. ແມ່ນ ຊິນ້ອງຫຼິ້ນເຟສບໍ່? ອີກເທື່ອໜຶ່ງ ອີກເທື່ອໜຶ່ງເນາະ. ຢາກຮູ້ອີກເທື່ອໜຶ່ງ. ແມ່ນ ເພື່ອ FC ໃໝ່ເຂົ້າມາເດ້. ເລີ່ມຈາກນີ້ກ່ອນ ທາງນີ້ກ່ອນ ນ້ອງດິງກ່ອນເນາະ. ເຟສບຸກຊື່ແນວໃດ? ຊື່ເຟສ ນ້ອງດິງເນາະ ພາສາອັງກິດເນາະ. ນ້ອງດິງ ພາສາອັງກິດ. ເຮົາເບິ່ງມື້ນັ້ນ ນ້ອງດິງ ເປັນພາສາອັງກິດ. ນ້ອງກັນດິງ ພາສາອັງກິດ. ແມ່ນ ໃຜທັກຫາບໍ່ໄດ້ກະ ທັກຫາທີມງານ ທີມງານໄດ້ເນາະ. ແມ່ນ ແລະ ຄົນກາງ ນ້ອງນຽງເນາະ. ນ້ອງນຽງ ຊື່ເຟສນະ. ນ້ອງນຽງ ລູກສາວດຽວ. ນ້ອງນຽງລູກສາວດຽວ ສາວດຽວ. ອໍ ຕົວລາວບໍ່ ຕົວໄທ? ຕົວໄທບໍ່? ສາວລາວ ສາວລາວເນາະ. ນ້ອງນຽງລູກສາວດຽວ. ປໍ ນ້ອງລູກສາວດຽວບໍ່ນີ້? ສະເພາະຈະງາມເນາະ. ອໍ ຄ່າດອງແພງໄດ້ແບບນີ້ເດ້ ລູກສາວດຽວນີ້. ແມ່ນ ຢ່າເອົາແພງເດີນ້ອງ ເສັ້ນທາງມັນຍາກ. ອໍ ບໍ່ໄດ້ເອົາແພງ. ເອີ ຫຼຸດໆໃຫ້ແດ່ວ່າ ເຫັນວ່າ. ເອົາ ຄົນສຸດທ້າຍບັດນີ້ ຊື່ເຟສຈັ່ງໃດ? ຊື່ ພາສາອັງກິດ. ພາສາອັງກິດບໍ່? ຊື່ແນວໃດ? ແຕ່ວ່າຊື່ຈັ່ງໃດ? ໃຜ? ເອີ ກໍໜ້າຈະເປັນ ນ້ອງໂຕມວ່າຊັ້ນເນາະ. ເອີ ປະມານນັ້ນແຫຼະ. ນ້ອງໂຕມພາສາອັງກິດ ປະມານນັ້ນແຫຼະ. ນ້ອງໂຕມພາສາອັງກິດ. ຄົ້ນຫາເບິ່ງເນາະ. ແລ້ວເປັນຫຍັງຄືແບບບໍ່ຮູ້ຈັກພາສາອັງກິດ ຄືວ່າຕັ້ງຊື່ເປັນພາສາອັງກິດເດ? ໃຜຕັ້ງໃຫ້? ຢູ່ຮ້ານບໍ່ ຫຼືໃຜ? ແນວຕັ້ງ. ຮະ? ໃຜຕັ້ງໃຫ້? ຢູ່ຮ້ານເລີຍ. ທາງຮ້ານເຂົາເນາະ. ເຂົາກໍຖາມວ່າຊື່ຫຍັງເນາະ ນ້ອງດິງ ເຂົາກໍຊື່ ເຂົາກໍຕັ້ງແບບນັ້ນ. ເຂົາກໍຕັ້ງໃຫ້ຢູ່ຮ້ານເລີຍ. ນ້ອງສາວນຽງນີ້ກໍບໍ່ຮູ້ໜັງສືຄືກັນເນາະ ບໍ່ໄດ້ເຂົ້າຄືກັນເນາະ. ເປັນຫຍັງບໍ່ເຂົ້າ ຊຸນ້ອງ ຄືຊຸນ້ອງບໍ່ເຂົ້າໂຮງຮຽນບໍ່ເລີຍ? ເປັນຫຍັງຊຸນ້ອງບໍ່ ຂີ້ຄ້ານຮຽນບໍ່ ຫຼືວ່າແນວໃດ? ຮະ? ຂີ້ຄ້ານ ຂີ້ຄ້ານຮຽນ ຂີ້ຄ້ານ ຫຼືວ່າມາເອົານ້ອງບໍ່? ຫຼືວ່າຄາວຽກບໍ່? ຫຼືວ່າຈັ່ງໃດ? ອໍ ບໍ່ມີຄົນເຮັດວຽກເຮືອນ ແລ້ວກໍເລີຍບໍ່ໄດ້ເຂົ້າ. ແບບຄາວຽກຄາງານແຫຼະ ບໍ່ໄດ້ເຂົ້າ. ສ່ວນຫຼາຍໃນຊົນນະບົດແມ່ນທີ່ໄດ້ເຮັດວຽກເຮັດງານ. ສ່ວນຫຼາຍແມ່ນເອົານ້ອງ ແລ້ວກໍບາງທີກໍເອົານ້ອງ. ລູກກົກນີ້ສ່ວນຫຼາຍແຮ່ງບໍ່ໄດ້ຮຽນເດ້. ແມ່ນ ຄືນ້ອງນີ້ລູກສາວດຽວນີ້ ຄືວ່າບໍ່ຮຽນ ລູກສາວ ບໍ່ແມ່ນລູກສາວຫຼ້າບໍ່ນ້ອງ? ບໍ່ແມ່ນ. ຄົນສຸດທ້າຍບໍ່? ເນາະ ນ້ອງເປັນຄົນກາງບໍ່? ຄົນທີເທົ່າໃດ? ຄົນທີ ຄົນທີ ລູກ ຄົນທີສີ່ບໍ່? ຫ້າບໍ່? ນ້ອງທີຫຍັງ? ຄົນທີສາມ. ເອີ ໂຕ ພີ່ນ້ອງເອີຍ ຕອນນີ້ກະທີມງານກະໄດ້ຂຶ້ນມາຢູ່ເທິງເຮືອນຂອງນ້ອງສາວນຽງແລ້ວ ພີ່ນ້ອງເອີຍ ເພາະວ່ານ້ອງສາວໂຕມ ແລ້ວກະນ້ອງສາວກະດິງ ເພິ່ນພາທີມງານມາຫານ້ອງສາວນຽງ ພີ່ນ້ອງເອີຍເນາະ. ສາວນຽງນີ້ບໍ່ແມ່ນລູກຝຣັ່ງບໍ່ວະ? ຄື ໜ້າຕາຄ້າຍ ເອີ ຄ້າຍກັບ ສອດຝຣັ່ງເນາະ. ລູກສອດ ສອດພຸ້ນສອດພີ້ເນາະ. ແມ່ນ ພີ່ນ້ອງເອີຍ ສອດແຈ້ງ. ຮະ ສະບາຍດີ ທັງສາມ ສະບາຍດີ FC ແດ່. ສະບາຍດີ ສະບາຍດີ. ໂອ້ ຄືງາມແທ້ເດ້ພີ່ນ້ອງ. ລູກງາມເນາະ. ມີແຕ່ຜູ້ງາມພີ່ນ້ອງເອີຍ. ມາແຕ່ໃສ? ຄືວ່າໄດ້ຍິນຂ່າວວ່າໄປຫາຫຍັງໜໍ່ໄມ້ບໍ່? ໄປຫາໜໍ່ໄມ້ບໍ່ມື້ກີ້ນີ້? ໂດຍ. ໄປກັບຜູ້ບ່າວ? ບໍ່. ໄປກັບໃຜ? ໄປກັບໃຜຫາໜໍ່ໄມ້ນະ? ໄປກັບໝູ່. ມີແລ້ວບໍ່ຜູ້ບ່າວນະ? ຍັງ. ຍັງບໍ່ມີຢູ່. ເອີ ພີ່ນ້ອງເອີຍ. ຍັງໂສດ. ໂສດຈັກເປີເຊັນທັງສາມຄົນ? ໂສດ 100%. ໂສດ 100% ເລີຍ. 100%. ສາວໂຕມເດ້? 100%. ໂສດ 100 ຄືກັນ. ອັນນີ້ເດ້ ສາວກະດິງເດ້? 100%. ມີແຕ່ໂສດ 100. ໂສດ 100. ແລ້ວນີ້ຜູ້ໃດອາຍຸຫຼາຍກວ່າໝູ່ໃນນີ້? ດຽວບໍ່ຈື່. ຮູ້ບໍ່? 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 ບໍ່ຮູ້. ບໍ່ຈື່ອາຍຸຕົວເອງເນາະ. ກະສະເລ່ຍຊິປະມານ 15 16 ນີ້ແຫຼະພີ່ນ້ອງເອີຍ. ແມ່ນໆ. ປະມານສ່ຳນັ້ນແຫຼະພີ່ນ້ອງ. ແຕ່ວ່າສ່ຳນີ້ຊຸນ້ອງສາມາດເອົາຜົວໄດ້ບໍ່? ສົມມຸດວ່າມີຜູ້ມັກຜູ້ຫຍັງ ຊຸນ້ອງຖືກໃຈນີ້ເອົາໄດ້ບໍ່? ບໍ່ໄດ້ເນາະ. ໄດ້ຂ່າວມາ ນ້ອງເອົາໄດ້ບໍ່ ຫຼືວ່າບໍ່ໄດ້? ໄດ້ຂ່າວມາວ່າສາວນຽງນະຊິເອົາຜົວແລ້ວເຂົາວ່າ ແມ່ນບໍ່? ແມ່ນບໍ່? ຮະ? ບໍ່. ບໍ່. ອໍ ຄິດວ່າຊິເອົາແລ້ວ. ເວົ້າຫຍອກຊື່ໆ ຂ້ອຍບໍ່ຮູ້ຈັກຫຍັງດອກ ບໍ່ຮູ້ຈັກດອກ ແຕ່ເວົ້າຫຍອກຊື່ໆເນາະ. ເພາະສະນັ້ນນ້ອງຕອບວ່າແມ່ນນີ້ ພໍດີຍົກເລີກເລີຍ. ຍົກເລີກເລີຍຄັບເດີ. ດີແຕ່ຕອບວ່າບໍ່ເນາະ. ເພາະວ່າເຮົາເຫັນຫຼາຍບ່ອນນີ້ແມ່ນສ່ຳນີ້ນີ້ເຂົາເອົາໄດ້ແລ້ວເນາະ. ແມ່ນໆ. ແຕ່ວ່ານ້ອງເພິ່ນຄືຊິຍັງບໍ່ພ້ອມລະ ເພິ່ນວ່າ ຄືນ້ອງສາວກະດິງເພິ່ນວ່າຊຸດກ່ອນນີ້ ຄລິບກ່ອນພີ່ນ້ອງເອີຍ ເພິ່ນວ່າພ້ອມແຕ່ລົມ ລົມກ່ອນປີນີ້ ປີໜ້າລະແຕ່ງ ລົມເອົາໄດ້ເພິ່ນວ່າ. ກະລັກສະນະບໍ່ພ້ອມ ກະຢາກ ເພິ່ນຢາກລົມ ລົມຮູ້ໃຈຮູ້ ຮູ້ໃຈ ຮູ້ນິໄສໃຈຄໍກັນກ່ອນພີ່ນ້ອງເອີຍ. ແມ່ນ. ງາມ ງາມເນາະ. ນ້ອງກິນເຂົ້າກັບຫຍັງນ້ອງ? ນ້ອງສາວນຽງນີ້ຄືວ່າຂາວອີ່ຫຼີເນາະ ແລ້ວກະຄົມອີ່ຫຼີໜ້ານີ້. ເຂົ້າກັບໜໍ່ໄມ້ເນາະ. ນ້ອງບໍ່ໄດ້ນວດບໍ່ໄດ້ຫຍັງບໍ່ ແຕ່ລະມື້ໜ້າຕາມັນບໍ່ໄດ້ນວດບໍ່? ບໍ່. ໃສ່ ໃສ່ເພິ່ນເນາະ. ໃສ່ຄຣີມຫຍັງນ້ອງ? ໃສ່ຄຣີມຫຍັງ? ຄຣີມລັອກບໍ່? ຊິນ້ອງໃສ່ຄຣີມຫຍັງຊິນ້ອງ? ຊິໃສ່ຄຣີມບໍ່? ທາໜ້າທາຫຍັງ ໃສ່ຄຣີມບໍ່? ບໍ່ໄດ້ທາບໍ່? ບໍ່ໄດ້ທາຫຍັງບໍ່? ບໍ່. ຄືຊິບໍ່ໄດ້ທາ. ບໍ່ໄດ້ທາເນາະ ບໍ່ໄດ້ທາຫຍັງເລີຍ. ມີແຕ່ທາແຕ່ສົບໜ້ອຍໜຶ່ງເນາະ. ທາລິບສະຕິກນີ້. ຄິ້ວກໍງາມ ງາມໄປເລີຍ. ບໍ່ ບໍ່ໄດ້ງາມ. ເຂົາເຈົ້າງາມ. ຜົມນ້ອງນະ ຜົມ ອັນນ້ອງຍ້ອມບໍ່? ນ້ອງຍ້ອມບໍ່ ສີທອງໆ? ໂດຍ. ໂອ້ ໄປຍ້ອມຄືຝຣັ່ງເລີຍນ້ອງເອີຍ. ຍ້ອມໜ້ອຍໜຶ່ງເນາະ. ນ້ອງສາວນຽງ ແລ້ວກໍນ້ອງສາວໂຕມ ນ້ອງສາວກະດິງ ພີ່ນ້ອງເອີຍ. ສາວນຽງ ສາວໂຕມ ສາວກະດິງ ຢູ່ບ້ານດຽວກັນ. ຍັງຫຼາຍບໍ່ຜູ້ສາວບ້ານນອກ? ຢູ່ເຮືອນນ້ອງນີ້ຈັກຄົນ? ຫ້າຫົກຄົນ. ຮະ? ເກົ້າຄົນ. ກວນ ຕະກວນ ຕະກວນ ບໍ່ແມ່ນເກົ້າຄົນ. ຕະກວນເທົ່າໃດ? ຕະເກ ຕະກວນ ມາແລ້ວແຫຼະ ຕະກວນ ກະຕະກວນແຫຼະ. ແປດຄົນ ຈັກ ແປດຄົນ ແປດຄົນ ແປດຄົນເນາະ. ຕະກວນຄືແປດຄົນ ຕະປູນນະເຈັດ. ຕະກວນ ຕະກວນແປດຄົນພີ່ນ້ອງ. ເຮືອນນ້ອງຫຼັງໃຫຍ່ເນາະ. ໂອ້ ຫ້ອງ ມີຫ້ອງຈັກຫ້ອງເນາະ? ສີ່ ສີ່ຫ້ອງ. ສະແດງວ່ານ້ອງມີຫ້ອງນອນຕ່າງຫາກບໍ່? ນ້ອງນອນຫ້ອງໜຶ່ງຕ່າງຫາກ. ຢູ່ນີ້ ດຽວຈະ ດຽວຈະພາບຸກຫ້ອງນອນສາວໂສດອີກຫ້ອງໜຶ່ງ. ນ້ອງນອນຜູ້ດຽວນ້ອງບໍ່? ເອົາ ບໍ່ໄດ້ນອນກັບໝູ່ກັບຄູ່ເນາະ. ສົມມຸດຜູ້ບ່າວຂຶ້ນມາຫຼິ້ນມາຫຍັງກໍເຂົ້າຢູ່ຫ້ອງເລີຍບໍ່ເນາະ? ລົມຢູ່ຫ້ອງ. ໂອ້ ເຄີຍມີບໍ່? ຜູ້ບ່າວມາຫຼິ້ນມີບໍ່? ບໍ່ເຄີຍ ບໍ່ເຄີຍ ແຕ່ວ່າເຂົາເຈົ້າມາລົມນີ້ເຂົ້າຫ້ອງໄດ້. ໂອ້ ບັດມານີ້ນະ ສອງຄົນນີ້ງຽບເລີຍ ບໍ່ເວົ້າຫຍັງເລີຍບັດນີ້ເນາະ. ຄືບໍ່ປາກບໍ່ເວົ້ານຳເລີຍບັດນີ້ນະ. ໄກນຳທາງເຮົາ ໃຫ້ນ້ອງນຽງເວົ້າເດ້ ເພາະວ່າມາເຮືອນເນາະ. ນ້ອງສາວນຽງ ຢູ່ຫ້ອງນ້ອງຫັ້ນ ນ້ອງອັນ ໄຕ້ດອກໄຟບໍ່? ມີດອກໄຟບໍ່? ແນ່ ບໍ່ມີ ບໍ່ມີອີກແລ້ວ ບໍ່ມີດອກໄຟ ບໍ່ມີດອກໄຟອີກ. ແມ່ນ ເຂົາເຈົ້າຈະຢູ່ມືດໆ ບໍ່ສູ່ມີ. ໂອ້ຍ ພີ່ນ້ອງເອີຍ ແບບເຈີບໍ່ຮູ້ວ່າເປັນຫຍັງ ກະເພາະບໍ່ແບບນີ້ ກິນນ້ຳເທົ່າໃດກໍບໍ່ເຊົາ ກະເພາະຕ້ອງການນ້ຳ. ຕາໃຫ້ແລ້ວ ນັ້ນແຫຼະ ຕາອ່ອນແຫຼະ ອໍເຈີ ມີແຕ່ຄົນງາມໆ ຍັງວ່າຕາອໍອີກເນາະ ຕາອໍ ມີແຕ່ຄົນງາມ ບໍ່ມີຄົນງາມ. ບໍ່ງາມບໍ່ຊຸນ້ອງ? ຊຸອ້າຍເຫັນຊຸນ້ອງ ປ້າ ມີງາມໆເລີຍ. ເສັ້ນທາງເຂົ້າໝູ່ບ້ານຊຸມເຈົ້ານີ້ ຂໍບອກໜ້ອຍໜຶ່ງເດີ ບໍ່ຕ້ອງເອົາຄ່າດອງຫຼາຍ ເອົາ 2,000 ກີບພໍ. ຢ່າເອົາແພງເດີຄ່າດອງ ເພາະວ່າເສັ້ນທາງຍາກອີ່ຫຼີ ຂີ້ຕົມ ຂີ້ຕົມ. ຂີ້ຕົມຫຼາຍອີ່ຫຼີ. ມີແຕ່ຂີ້ຕົມນະເຂົ້າມາກິນ. ຊຸມນ້ອງໄດ້ເຂົ້າໄປເມືອງຕະຫຼອດບໍ່? ໄດ້ເຂົ້າບໍ່ໄປເມືອງ? ບໍ່ເຄີຍໄປ. ເດືອນໜຶ່ງຈັກເທື່ອ? ເຄີຍເຂົ້າເມືອງຢູ່ບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ບໍ່ເຄີຍເຂົ້າ. ໂອ້ ບໍ່ມີເງິນແລ້ວບໍ່ໄດ້ເຂົ້າ. ໂອ້ ນ້ອງຂັບລົດຈັກເປັນບໍ່? ບໍ່. ຂັບລົດຈັກກໍບໍ່ເປັນ. ໃຜຂັບລົດຈັກເປັນຢູ່ນີ້? ອໍ ແຕ່ນ້ອງ ນ້ອງໂຕ້ງກໍບໍ່ເປັນ. ບໍ່ເປັນ. ໂອ້ ຄັນມີເງິນນະໄປບໍ່ເຂົ້າເມືອງນະ? ສະແດງວ່າຕ້ອງອັດສາມເນາະ. ແມ່ນ ໃຫ້ນ້ອງດິງເປັນຜູ້ຂັບ ແລະ ສອນກັນເບິດສາມຄົນ. ສະແດງວ່າສອງສາວນີ້ຂັບລົດບໍ່ເປັນພີ່ນ້ອງ ມີແຕ່ນ້ອງກະດິງເພິ່ນຂັບລົດເປັນ ຂັບມໍໄຊ. ຖ້າຫາກວ່າແບບຝົນຕົກນະ ເມືອບໍ່ໄດ້ ນອນຢູ່ນີ້ກໍໄດ້ບໍ່? ໄດ້. ມີຢູ່ ໃຫ້ນອນເຮືອນໃຜ? ໃຫ້ນອນຢູ່ໃສ? ເຈົ້າກໍໄດ້ບໍ່? ເຮືອນໃຜກໍໄດ້. ໄດ້ ມີຜ້າຫອກຜ້າຫົ່ມຢູ່ຕິ? ບໍ່ມີ. ບໍ່ມີ. ບໍ່ ຊິນອນຈັ່ງໃດ? ພໍ່ແມ່ຊຸມນ້ອງບໍ່ວ່າຫຍັງຕິ ສົມມຸດວ່າກໍລະນີແບບຝົນຕົກຝົນຫຍັງແຫຼະ ເມືອບໍ່ໄດ້ນອນ ຊ່ວຍ ເມືອບໍ່ໄດ້ເດ້ ຝົນຕົກ ເຈົ້າບໍ່ຮ້າຍບໍ່? ມືດຢູ່. ແມ່ບໍ່ໄດ້ຮ້າຍ. ບໍ່ຮ້າຍບໍ່? ຊິເອົາຫຍັງລະຊິກິນ ຊິໃຫ້ຊຸອ້າຍກິນ ສົມມຸດວ່າຊຸອ້າຍນອນ ສົມມຸດວ່າ ໜໍ່ໄມ້ບໍ່? ໂດຍ ໜໍ່ໄມ້. ຕອນນີ້ກໍຄືແບບມັນມືດແຮງທຸກຄົນເລີຍເນາະ ບໍ່ຮູ້ວ່າຝົນຊິຕົກຕອນໃດ ໃສ່ເບິ່ງກ່ອນ. ອາຫານຫຼັກໆກໍຄືຊຸນ້ອງກໍກິນແຕ່ໜໍ່ໄມ້ເນາະ ຄືວ່າອ້າຍໄປແຕ່ເຮືອນມາແຕ່ເມື່ອກີ້ ເລາະໄປເມື່ອກີ້ ມີແຕ່ຕົ້ມໜໍ່ໄມ້ເບິດ. ແຕ່ລະຕາລາງເຮືອນມີແຕ່ໜໍ່ໄມ້. ແມ່ນ ຕົ້ມແຕ່ໜໍ່ໄມ້. ເປັນລະດູການພີ່ນ້ອງເອີຍ. ເພາະວ່າເຂົາເຈົ້າບໍ່ມີແບບບ່ອນຊອກຢູ່ຫາກິນພີ່ນ້ອງເອີຍ ກໍອາໄສຕາມອາຫານຕາມລະດູການພີ່ນ້ອງ. ຊຸນ້ອງກົນແລ້ວບໍ່ມັນ? ກົນແລ້ວບໍ່ມັນຕົ້ນ? ມັນປົງ ປົງ ເລາະເຈົ້າ ກົນແລ້ວບໍ່? ຍົວ ຍັງຖ້າອ້າຍຢູ່ເນາະ. ຈັກບ່ອນ ຈັກບ່ອນ ນ້ອງເຮັດຈັກບ່ອນ? ຍົວລະຍັງບໍ່? ຍັງ. ໃສ່ບ່ອນຢູ່ຕະ ຮ້ອນບໍ່? ຮະ? ມັນໂຕະ ມັນໂຕະ ມັນດຽວ. ອໍ ບ່ອນໜຶ່ງ. ຄັນຊຸອ້າຍວ່າງ ຊຸອ້າຍຊິໄປຊ່ວຍເດີກົນ ໃຫ້ບໍ່? ໃຫ້ບໍ່ເຮັດໄປຊ່ວຍ? ໄດ້. ອໍ ບໍ່ ແຕ່ວ່າຕ້ອງແບ່ງເຄິ່ງເດ້. ແບ່ງເດ້ ຄົນລະລົດ. ແບ່ງກໍໄດ້. ເຮຍອິດບ້ານລົດ ເຮຍອິດໝູ່ລົດ. FC ຊິໄດ້ງົງແລ້ວບັດນີ້ ໂອ້ຍ ເວົ້າຫຍັງເດ້ເນາະ ບໍ່ເຂົ້າໃຈນຳເລີຍວ່າ. ເຂົາຈ້າງກັນເທົ່າໃດ? ເຂົາຈ້າງກັນແບບຢູ່ບ້ານເນາະ ນ້ອງຈ້າງເສຍຫຍ້າບໍ່ ກົນມັນບໍ່ນີ້ ມື້ເທົ່າໃດ? ມື້ລະແສນ. ມື້ລະແສນ ກິນເຂົ້ານຳເຂົາບໍ່? ອໍ ໃຜມາ ອ້າຍເຈົ້າບໍ່? ອ້າຍຂ້ອຍເມືອເຮັດຢາງ. ມາແຕ່ເຮັດຢາງ. ອ້າຍນ້ອງຈັກຄົນ? ສອງ. ສອງຄົນ ອ້າຍນ້ອງໝົດເລີຍຢູ່ນີ້. ອໍ ເຂົາເຈົ້າກຳລັງມາ. ຫຼືວ່າກາງເວັນ? ເຂົາໄປກຣີດກາງຄືນບໍ່? ກຣີດຢາງນະ ກາງຄືນຫຼືກາງເວັນ? ງ່າຍ ກາງເວັນ ງ່າຍຄືກາງເວັນເນາະ. ຕາງ່າຍກາງເວັນ. ກິນເຂົ້າແລ້ວບໍ່ນ້ອງ? ກາງຄືນວ່າຫຍັງກາງຄືນນະ? ສະເດົາ. ສະເດົາ. ກິນເຂົ້າກັບຫຍັງນ້ອງ? ບໍ່ມີອາຫານກິນ. ກິນໜໍ່ໄມ້. ບໍ່ມີອາຫານກິນກໍເລີຍໄປຫາໜໍ່ໄມ້ບາດນີ້. ໜາວບໍ່? ຮະ? ສະແງດບໍ່? ສະແງດບໍ່? ໜາວບໍ່ນ້ອງໂຕງ? ຂ້ອຍຊິຖອດເສື້ອໃຫ້ຂ້ອຍກໍໄດ້ ເສື້ອຂ້ອຍນະ. ນ້ອງສາວກະດິງໜາວບໍ່? ສະແງດບໍ່? ບໍ່ໄດ້ຊັກແຕ່ວານແຕ່ຊື່ນີ້ເດ້ ຊິນຸ່ງກໍຊິແກະໃຫ້ຢູ່. ສະແງດລຶນະ ໜາວຫຼາຍບໍ່? ໜາວຫຼາຍ. ນ້ອງສາວ ສາວນຽງນີ້ແບບຫຸ່ນແບບເຕັມໆ ພີ່ນ້ອງເອີຍ ແບບອັນຕັນເນາະພີ່ນ້ອງ ແບບວ່າ ບໍ່ໄດ້ສຸກແລ້ວໜໍ່ໄມ້ເຈົ້າ ແບບວ່າລ້າງເຮືອນນະ ເພິ່ນຈະບໍ່ເຂົ້າໃຈ ອົບອວບໜ້ອຍໜຶ່ງ. ແມ່ນ ອົບອວບ ຫຸ່ນແບບອົບອວບ ພີ່ນ້ອງເອີຍ ພາສາ ແບບພື້ນບ້ານເຮົາວ່າ ຂາວໆເນາະ ອວບຂາວ ພີ່ນ້ອງ ອວບຂາວ ຂາວອວບ. ອັນນີ້ກໍຫຸ່ນແບບພຽວໆໜ້ອຍໜຶ່ງ. ແມ່ນ ພຽວໆ ພຽວໆເນາະ ນ້ອງນີ້ແບບຈ່ອຍໆ. ແມ່ນ ນີ້ກໍຈ່ອຍໆ ກາເຟລົດຫຸ່ນວ່າ ແບບຄືນ້ອງນຽງນີ້ ໂອ້ ທຳມະດາ ລູກສາວດຽວ ຜູ້ຊາຍຫຼາຍກໍຄົນທີສາມກໍໃຫ້ຮຽນທຳມະດາເນາະ. ແມ່ນ ເຂົາຄືບໍ່ໃຫ້ຮຽນເນາະ? ບໍ່ ບາງທີສ່ວນຫຼາຍມັນຊິເປັນວຽກເປັນງານນີ້ແຫຼະ. ຍາກນຳວຽກນຳງານນີ້ແຫຼະ. ຢ້ານວຽກຜູ້ຍິງເນາະ ໃຫ້ຢູ່ເຮືອນຢູ່ຊານຫັ້ນນະ ຄວາມໝາຍແບບນັ້ນພີ່ນ້ອງ. ປະຖົມນ້ອງກໍບໍ່ໄດ້ຮຽນບໍ່? ອໍ ສະແດງບໍ່ໄດ້ຮຽນເບິດສາມຄົນ. ແມ່ນ ກໍເລີຍບໍ່ໄດ້ເປັນໜັງສື ໜັງສືນະບໍ່ຮູ້ເນາະ ແຕ່ວ່າ ຮູ້ແຕ່ຄວາມຮັກ ຄວາມຮັກນີ້ບໍ່ໄດ້ສອນກໍຮູ້ເບິດເນາະ. ແຕ່ວ່າເຂົາເຈົ້າແບບເວລາເຂົາເວົ້າຫຍັງນີ້ເຂົ້າໃຈ ຫຼືວ່າໂທລົມ ຫຼືວ່າສົ່ງສຽງສົ່ງຫຍັງເຂົ້າໃຈພີ່ນ້ອງເອີຍ. ແມ່ນ ຕອນແລງນະ ບາງທີເຮົາອາດຊິບໍ່ໄດ້ເມືອແທ້ກໍເປັນໄດ້ເນາະ ຝົນຕົກ ເພາະວ່າຝົນຕົກແລ້ວ ຝົນຕົກຕັນທາງເລີຍ ໂຄດຍາກເລີຍ. ຊິໄດ້ຢູ່ນີ້ແທ້ແລ້ວບາດນີ້ ຢູ່ເຮືອນສາວນຽງແທ້ແລ້ວ. ຄືວ່າໜັງສືໂຕລາວ ພາສາລາວນີ້ຍາກບໍ່? ຊື່ນ້ອງຄືວ່າເວົ້າພາສາລາວກໍຍັງຍາກ ຍາກເນາະ. ຍາກ ອໍ ໜັງສືກັບ ຂຽນໜັງສືໂຕລາວກັບເວົ້າພາສາລາວໂຕໃດຍາກ? ຍາກເບິດເລີຍ. ພີ່ນ້ອງ ຍາກເບິດເລີຍ. ງ່າຍທີ່ສຸດກໍຄືຄວາມຮັກ ແລະບໍ່ມີໃຜສອນກໍຮູ້ເບິດເນາະ. ສອງຄົນນີ້ຊິເວົ້າໄດ້ແດ່ ແຕ່ວ່າສາວໂຕນນະເວົ້າບໍ່ໄດ້. ແມ່ນ ຟັງລາວໄດ້ຢູ່ບໍ່? ເວົ້າໄດ້ຢູ່ບໍ່? ສະປີກລາວ ລາວຮູ້ເນາະ ໜ້ອຍໜຶ່ງ ໜ້ອຍໜຶ່ງ ບໍ່ໄດ້ແມ່ນບໍ່? ຄືບໍ່ ໄດ້ເລີຍ ແຕ່ ວ່າເວົ້າໄດ້ແຕ່ໜ້ອຍໜຶ່ງ ຂ້ອຍຮັກເຈົ້າ ເວົ້າໄດ້ແຕ່ສ່ຳນີ້ເນາະ. ບໍ່ ພາສາຊຸມນ້ອງນີ້ ຂ້ອຍຮັກເຈົ້ານະ ເຂົາວ່າແນວໃດ? ຄືເອົາເບິ່ນໄມ້ ຄືເລີຍເບິ່ນເຕ້ ເອີຍ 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 ຄືເອົາເບິ່ນໄມ້ ເບິ່ນເນາະ ເອີ ຂ້ອຍຮັກເຈົ້າ ພີ່ນ້ອງເອີຍ ຄືອີເບິ່ນໄມ້ ຄືອີເບິ່ນເຕ້ ໄມ້ເບິ່ນເຕ້ ຄືແນ່ນະ ອີເບິ່ນເຕ້ ພາສາຊົນເຜົ່າບາງກອງ ພີ່ນ້ອງເອີຍ ນ້ອງບ້ານນ້ອງນອກ ເວົ້າຫຍອກເວົ້າຫົວກັບນ້ອງ ພີ່ນ້ອງ ໃຫ້ມີສີສັນ ບໍ່ໜາວບໍ່ ສອງຄົນ ເຫງົາ ບໍ່ໜາວບໍ່? ຄັນວ່າຢາກໄປຫຼິ້ນໄປທ່ຽວຜູ້ສາວໄດ້ແຕ່ ໂອ້ຍ ຂ້ອຍໃສ່ເສື້ອ ສອງສາມຄຳນີ້ກໍໂອເຄເນາະ. ແມ່ນໆ ເອົາເບິ່ນໄມ້ນີ້ກໍແລ້ວເບິດທົ່ວບ້ານເລີຍ. ເອົາເສື້ອຕິ ເອົາບໍ່ເສື້ອ ຊິແກະໃຫ້ ຊິແກະໃຫ້. ໜາວແລ້ວທຸກຄົນເອີຍ ຝົນຕົກແລ້ວເນາະ ອາກາດກໍເຢັນບັດນີ້ ຕອນແລງນະ ເອີຍ ບັດຂາກັບນະ ຈູງ ຈູງ ຈັກຊິກັບໄດ້ບໍ່ໄດ້ເນາະ. ແມ່ນ ເພາະວ່າຝົນຕົກ ພີ່ນ້ອງເອີຍ. ລົດເຈົ້ານະໄປໄດ້ຢູ່ ລົດຂ້ອຍຫັ້ນແຫຼະໄປບໍ່ໄດ້. ຫ້າມເອົາເລີຍ ຂ້າມນ້ຳ ເພາະວ່າມີຫ້ວຍໜຶ່ງສອງເນາະ ນ້ຳຫ້ວຍເດ້. ຊິນ້ອງ ເມືອບໍ່ໄດ້ ລຽບຮ້ອຍ ຄັນຊິອ້າຍເມືອບໍ່ໄດ້ ຝົນຕົກ ຊິນ້ອງໄປຍູ້ລົດຊ່ວຍຊິອ້າຍເດີ. ຍູ້ລົດ ຊິໂທມັນໄປຍູ້ລົດຊ່ວຍແດ່ ມັນຄາຂີ້ຕົມເດ້ ຂີ້ຕົມຫຼາຍໂພດ ຕົມຫຼາຍໆ ໄປຊ່ວຍກໍໄດ້. ເອີ ພີ່ນ້ອງ ນ້ອງສາວນຽງ ນ້ອງສາວໂຕມ ນ້ອງສາວກະດິງ ມີແຕ່ຜູ້ງາມໆ ພີ່ນ້ອງ. ຄັນແບບນີ້ນີ້ ເຂົ້າໄປລາຍການເທັກມີເອົາເລືອກຄູ່ນີ້ໄດ້ແລ້ວຊັ້ນນີ້ ພີ່ນ້ອງ. ໄດ້ຄູ່ໄດ້ຄອງໄວ້ເນາະ. ແມ່ນ ເທັກມີເອົາດອກ ເຂົ້າລາຍການປຸບກໍໄດ້. ນີ້ ເອີ ພີ່ນ້ອງ ເອີ ໂຕ ພີ່ນ້ອງເອີຍ ຖາມຂ່າວໆ ສາວໂສດກະຫຼາຍແລ້ວ ພີ່ນ້ອງເອີຍ. ນ້ອງກະຍັງໂສດເປີດໃຈຄືເກົ່າຫັ້ນລະ ພ້ອມທັກພ້ອມຄຸຍ ມີຊ່ອງທາງຕິດຕໍ່ໃຫ້ທັງສາມເບິດເລີຍ ພີ່ນ້ອງ. ຖ້າ FC ທ່ານໃດສົນໃຈນ້ອງໆຄົນໃດເນາະ ຫຼືວ່າຢາກຊັບພອດນ້ອງໆຄົນໃດກະສາມາດທັກຫາທາງທີມງານເຮົາໄດ້ ພີ່ນ້ອງເອີຍເນາະ. ກະຄລິບນີ້ກະບ່າວຜູ້ໄທກະຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ພີ່ນ້ອງ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ເຈີກັນ EP ໜ້າ ພີ່ນ້ອງ. ບາຍບາຍ.